ໝົດແນ່ນອນທຸກຄົນ, ໝົດຈິງໆ ໄວລຸ້ນລາວໃນປັດຈຸບັນນີ້ເຫຼືອໜ້ອຍເຕັມທີແລ້ວ ຢູ່ທີ່ບ້ານຂອງບ່າວພິມ ຢູ່ທີ່ເມືອງລາວນັ້ນເອງທຸກຄົນ. ເພາະວ່າທຸກຄົນ ເພາະວ່າໄວລຸ້ນລາວ ໜຸ່ມໆສາວໆທັງນັ້ນແຫຼະ ທີ່ວ່າພວກເຂົາຍັງຄົງເດີນທາງຂ້າມໄປທຳງານ ໄປເຮັດວຽກຢູ່ທີ່ປະເທດໄທນັ້ນເອງ. ເພາະວ່າຕອນນີ້ກະເມືອງໄທຍັງໃຫ້ໂອກາດ ແລ້ວກະເປີດໂອກາດໃຫ້ກັບແຮງງານລາວ ໂດຍສະເພາະກັບໜຸ່ມໆສາວໆນະ ຄົນໄວລຸ້ນທັງນັ້ນ ທີ່ພວກເຂົາໄປຕາມຫາຄວາມຝັນ ແລ້ວກໍໄປຝາກຄວາມຫວັງຢູ່ທີ່ເມືອງໄທ ເພາະວ່າເມືອງໄທຕອນນີ້ກະຍັງຮັບຈຳນວນແຮງງານມະຫາສານກັນເລີຍ ເພື່ອວ່າຈະເອົາໄປທົດແທນແຮງງານທີ່ວ່າເສຍໄປ ນັ້ນກໍຄືຂ້າງບ້ານນັ້ນເອງນະທຸກຄົນ. ແລະ ມື້ນີ້ກໍມີອີກຕື່ມຫຼາຍໆຄລິບ ຢາກຈະໃຫ້ທຸກຄົນໄດ້ເບິ່ງວ່າລ່າສຸດມັນເກີດຫຍັງຂຶ້ນແດ່ຢູ່ທີ່ດ່ານສາກົນໜອງຄາຍ ວຽງຈັນ ສປປ ລາວນະທຸກຄົນ ເຍອະແຍະມະຫາສານ. ໄປເບິ່ງຄລິບກັນທຸກຄົນ. ມາທຸກຄົນ ທັງກາງວັນທັງກາງຄືນເລີຍ ທີ່ວ່າຕອນນີ້ກໍມີການແບບຂົນເອົາແຮງງານ ຫຼືວ່າແຮງງານລາວ ໄວລຸ້ນລາວເດີນທາງໄປທຳງານຢູ່ທີ່ປະເທດໄທນະທຸກຄົນ. ບ່າວພິມຕ້ອງຂໍບອກຕັ້ງແຕ່ຕົ້ນຄລິບເລີຍວ່າ ນີ້ຄືແຮງງານທີ່ວ່າໄປຖືກຕ້ອງຕາມກົດໝາຍທັງໝົດທຸກຄົນ, ຖືກຕ້ອງຕາມກົດໝາຍທັງໝົດ ໄປໃນນາມຂອງ MOU ນະທຸກຄົນ. ມີການຕວດເອກະສານ ມີວີຊາ ມີພາສປອດ ມີບັດປະຈຳຕົວ ມີຫຼາຍໆຢ່າງນະ ທີ່ຢອກທີ່ຢູ່ ທີ່ໄປທີ່ມາ ແຕ່ລະຄົນມາຈາກຈັງຫວັດອະໄລຍັງໄງກັນບ້າງນະທຸກຄົນ. ເຊິ່ງວ່າຄລິບທີ່ທຸກຄົນເຫັນນີ້ກະຫຼັກໆກະຄືແບບມາຈາກຫຼາຍບ່ອນຫຼາຍສະຖານທີ່ທຸກຄົນ ທີ່ພວກເຂົາໄດ້ມາລວມຕົວກັນຢູ່ທີ່ຈຸດດຽວ ກະຄືຈຸດຮັບແຮງງານລາວຂ້າມໄປທຳງານຢູ່ທີ່ປະເທດໄທນັ້ນເອງ. ນີ້ທຸກຄົນ ແມ່ນແຕ່ໜຸ່ມໆສາວໆທັງນັ້ນນະ ນີ້ໄວລຸ້ນທຸກຄົນ. ຫຼັກໆກະຈະເປັນຢູ່ທີ່ປະມານສັກ 20 ຕົ້ນໆນະ ເຫັນບໍ່ ມີແຕ່ຄົນໜ້າຕາດີ ເອີຍ ທຸກຄົນ. ຝາກພີ່ນ້ອງຊາວໄທເດ້ນະທຸກຄົນ ໃຫ້ຊ່ວຍດູແລເບິ່ງແຍງພີ່ນ້ອງຊາວລາວເດ້ ເພາະວ່າພວກເຂົາກະມີຄວາມຫວັງຫຼາຍທີ່ຈະໄປທຳງານຢູ່ທີ່ປະເທດໄທ ແລ້ວກະໄດ້ງານໄດ້ການດີໆນະ. ແຕ່ວ່າເລື່ອງລາຍໄດ້ນີ້ກະບໍ່ຖ້າພູດເຖິງແລ້ວທຸກຄົນ ເພາະວ່າຄ່າລາຍວັນແຮງງານ ຄ່າແຮງແຕ່ລະວັນກະຖືວ່າສູງຢູ່ແລ້ວ ສຳລັບປະເທດໄທທີ່ວ່າມອບໃຫ້ກັບແຮງງານລາວ. ນີ້ເລີຍທຸກຄົນ ເຍອະມາກ. ທຸກວັນນີ້ນະ ກະຍັງຄົງມີການທະຍອຍຂ້າມໄປທີ່ດ່ານ ຂ້າມໄປທຸກວັນເລີຍແຫຼະທຸກຄົນນະ ວັນລະຫຼາຍຮ້ອຍຊີວິດທີ່ວ່າພວກເຂົາໄປ. ໂອ້ໂຫ ທຸກຄົນ ໝົດເມືອງ ໝົດປະເທດຈິງໆ ໄວລຸ້ນລາວໃນຕອນນີ້ທຸກຄົນ. ນີ້ພວກເຂົາມາຈາກຫຼາຍຈັງຫວັດນະທຸກຄົນ ຂອງເມືອງລາວ ຫຼືວ່າຫຼາຍແຂວງ ຫຼາຍອຳເພີ ຫຼາຍເມືອງຂອງປະເທດລາວ ທົ່ວປະເທດລາວ ທີ່ວ່າມີການເດີນທາງມາທີ່ຈຸດດຽວກັນ ເປົ້າໝາຍດຽວກັນ ນັ້ນກໍຄືໄປປະເທດໄທນັ້ນເອງທຸກຄົນ ເພື່ອຈະຂ້າມໄປທຳງານແບບຖືກຕ້ອງຕາມກົດໝາຍ. ເພາະວ່າກ່ອນຈະຂ້າມດ່ານກໍບອກເລີຍວ່າການຕວດທຸກຢ່າງກໍເຂັ້ມງວດນະທຸກຄົນ ເຂັ້ມງວດ ແຂ່ງຂັນທຸກຢ່າງ ໂດຍສະເພາະກໍຄືເລື່ອງເອກະສານນີ້ແຫຼະ. ຜູ້ໃດເອກະສານບໍ່ຄົບບໍ່ຫຍັງກໍຄືແບບບໍ່ຜ່ານຕັ້ງແຕ່ຂຶ້ນລົດເດີນທາງອອກມາຈາກບ້ານພຸ້ນແລ້ວແຫຼະນະ. ອັນນີ້ກໍມີການມາແວະຊື້ທຸກຄົນ ຂອງຝາກເລັກໆນ້ອຍໆ ຂອງກິນ. ລະຫວ່າງການເດີນທາງກໍມີກຸ່ມທີ່ວ່າພາແຮງງານຖືກຕ້ອງຕາມກົດໝາຍນີ້ເຂົ້າມາແວະນະທຸກຄົນ. ອັນນີ້ໜ້າຈະແມ່ນຢູ່ສະຖານີບໍນະ. ມີຫຼາຍຈຸດຫຼາຍສະຖານທີ່ທຸກຄົນ ກາງວັນແດ່ກາງຄືນແດ່ ເດີນໄປເດີນມາສະຫຼັບກັນໄປທຸກຄົນ. ບອກເລີຍວ່າເຍອະ ເຍອະສຸດ. ບາງຄົນກໍເຖິງຂັ້ນຫອບລູກຫອບເຕົ້າໄປກໍມີທຸກຄົນ. ໂອ້ໂຫນະ ນີ້ກໍມີການແບບຕວດສຸຂະພາບນະທຸກຄົນ ຈາກຄຸນໝໍປະເທດໄທ ທີ່ວ່າເຂົາຄອຍຫ່ວງໃຍເຊັກສຸຂະພາບໃຫ້ກັບແຮງງານລາວ ໄວລຸ້ນລາວແຕ່ລະຄົນ ທີ່ວ່າຈະເດີນທາງຂ້າມໄປທຳງານ ກໍຕ້ອງຕວດສຸຂະພາບກັນແບບເຂັ້ມງວດກັນກ່ອນວ່າ ແຕ່ລະຄົນມີໂລກປະຈຳຕົວຫຍັງຫຼືບໍ່ນະ ເພື່ອວ່າຈະໄປທຳງານແລ້ວຈະບໍ່ໄດ້ເກີດອະໄລກັບຕົວເອງ. ຕ້ອງປອດໄພໄວ້ກ່ອນ. ນີ້ຄືຄວາມໃສ່ໃຈ ການດູແລສະຫວັດດີການທຸກຢ່າງນະ. ຫຼັງຈາກນັ້ນກໍມີການແຈກເອົາ ແມ່ນຫຍັງເກາະ ເອີ້ນແຈກພາສປອດໃຊ່ໄໝ ຂອງແຕ່ລະຄົນນີ້. ສັງເກດຈາກປ້າຍຂອງຄໍເລີຍທຸກຄົນ ປ້າຍຂອງຄໍນີ້ທຸກຄົນກໍຄືແບບເຂົ້າມາຖືກຕ້ອງຕາມກົດໝາຍທັງໝົດນະ. ບໍ່ຕ້ອງເປັນຫ່ວງວ່າຈະເປັນແຮງງານແບບລັກລອບເຂົ້າ ຄືກັບຂ້າງບ້ານຂອງເມືອງໄທນະທຸກຄົນ. ນີ້ຫຼາຍແຮງທຸກຄົນ. ນີ້ກໍອາດຈະເປັນສ່ວນຫຼັກໆເລີຍທີ່ວ່າຈະໄປເປັນແຮງງານຫຼັກໃນປະເທດໄທໃນຕອນນີ້ ຕາມ ໂຮງງານ ແລ້ວກະຮ້ານອາຫານ ສະຖານທີ່ບັນເທີງບໍ ຫຼາຍໆທີ່ ທີ່ວ່າພວກເຂົາຈະໄດ້ໄປນີ້ທຸກຄົນ. ກ່ອນຈະໄປກໍຕ້ອງລ້ຽງສະຫຼອງ ຜູ້ໃດມັກກິນສົ້ມຕຳອະໄລກໍແບບ ນາຍໜ້າເຂົາຈະຕຽມໄວ້ຖ້າເລີຍທຸກຄົນ. ຮູ້ວ່າໄທລາວເຮົາກໍຊອບກິນສົ້ມຕຳເໝືອນກັນຢູ່ແລ້ວນະ ເຂົາກໍຈັດເຄື່ອງປຸງທຸກຢ່າງ ມະລະກໍ ກຽມໃຫ້ໝົດ. ໃຜມັກລົດຊາດອະໄລກໍໄປຕຳກິນເອງໄດ້ຕາມສະບາຍນະ ເພາະວ່າເຂົາຈັດໃຫ້ຟຣີໝົດຢູ່ແລ້ວທຸກຄົນ. ນີ້ຫຼາກຫຼາຍແຮງ. ນອກຈາກນັ້ນກໍຍັງມີຂະໜົມຂອງຫວານທຸກຄົນ ເປັນຂະໜົມປັງນະ. ອັນນີ້ກໍກິນກ່ອນເດີນທາງ ຫຼືວ່າຜູ້ໃດຈະເອົາຂຶ້ນໄປກິນບົນລົດເດີນທາງ ລະຫວ່າງການເດີນທາງກໍໄດ້ທຸກຄົນ. ຖືວ່າທຸກວິນາທີກໍຄືແບບມີການໃສ່ໃຈແບບຕະຫຼອດເວລາທຸກຄົນ ເຍອະມາກ ເຫັນບໍ່? ລ່າສຸດກໍເຍອະແບບນີ້ເລີຍທຸກຄົນ. ໂອ້ໂຫຍ ໂຕນີ້ກໍຢູ່ທີ່ໜ້າດ່ານນະທຸກຄົນ ໜ້າດ່ານໜອງຄາຍ. ໄວລຸ້ນທັງນັ້ນນະທຸກຄົນ ໄວລຸ້ນທັງນັ້ນ ບໍ່ຕ້ອງພູດເຖິງເລີຍ. ສະເພາະວ່າພັກຫຼັງໆມານີ້ ໄວລຸ້ນຢູ່ບ້ານຂອງບ່າວພິມກໍຫາຍເຍອະນະທຸກຄົນ ຢູ່ລາວເໜືອ. ກໍຖືວ່າດີນະ ເພາະວ່າເມືອງໄທໄດ້ມອບໂອກາດໃຫ້ ແລ້ວກໍຫຼາຍຄົນກໍຄົງຈະບໍ່ຢາກພາດໂອກາດດີໆ ທີ່ຈະສ້າງໃຫ້ຕົວເອງມີຊີວິດທີ່ດີຂຶ້ນ ຊີວິດຄອບຄົວທີ່ດີຂຶ້ນ ໂດຍສະເພາະກໍຄືເລື່ອງຂອງການໄດ້ລາຍໄດ້ດີນະ ໃນແຕ່ລະວັນ. ມາຮັບເຖິງເມືອງລາວເລີຍທຸກຄົນນະ ຢູ່ໜ້າປະຕູໄຊ ແລ້ວກໍພະທາດຫຼວງວຽງຈັນ. ອັນນີ້ຄືແບບເຂົ້າມາຮັບເຖິງທີ່ ແລ້ວກໍໄປຮອດເຖິງດ່ານນະ ໂບກໄມ້ໂບກມື ສີໜ້າແບບຍິ້ມແຍ້ມແຈ່ມໃສທຸກຄົນ. ທຸກຄົນກໍບໍ່ຜິດຫວັງຢູ່ແລ້ວນະ ເພາະວ່າມາແບບນີ້ກໍຄົງຈະຮູ້ສຶກແບບອຸ່ນໃຈຫຼາຍນະ ເພາະວ່າມີຫຼາຍຄົນລໍຖ້າຕ້ອນຮັບຢູ່ຕາມສະຖານທີ່ທຳງານນະ ຂອງຕົວເອງທີ່ວ່າຈະໄປທຳນັ້ນແຫຼະ. ຂອງຝາກຂອງຕ້ອນ ຊື້ຕິດໄມ້ຕິດມືໄປກິນນະທຸກຄົນ. ເຍອະແຮງ. ນີ້ກະເປັນພຽງແຄ່ສ່ວນໜຶ່ງທີ່ວ່າກຳລັງເດີນທາງຢູ່ທຸກຄົນ, ແຕ່ວ່າຍັງຈະມີມາເລື້ອຍໆ ກໍຄືບ່າວພິມບອກຫັ້ນແຫຼະວ່າຈະທຳໄປເລື້ອຍໆທຸກຄົນນະ. ອັນນີ້ກໍກ້າວຂຶ້ນລົດກັນແລ້ວ. ໄວລຸ້ນໜ້າຕາມອມແມມນະທຸກຄົນ, ກິນຂ້າວກ່ອນອອກເດີນທາງ. ຖືວ່າອາຫານກໍລ້ຽງດີເລີຍນະທຸກຄົນ, ກິນກ໋ວຍຕຽວ ກິນເຂົ້າໜຽວ ກິນເຂົ້າໜຽວປີ້ງໄກ່ ເຍອະແຍະ. ຕໍ່ແຖວກັນໄປ, ຈັ່ງໃດກໍໄປແລ້ວກໍຂ້າມໄປແລ້ວກໍຕັ້ງໃຈທຳງານນະ, ເກັບເບ້ຍ ເກັບເງິນ ເກັບຕັງເຍອະໆ. ຕຳສົ້ມຕຳອີກແລ້ວທຸກຄົນ. ນີ້ຄືນາຍໜ້າເຂົາຕຽມໄວ້ໃຫ້ໝົດເລີຍນະ, ລົດຊາດຂອງສົ້ມຕຳ. ກ່ອນຈະອອກເດີນທາງກໍຕ້ອງມີການຝຶກ, ກ່ອນຈະອອກໄປທຳງານທຸກຄົນ ກໍຈະຕ້ອງມີການຝຶກເລື່ອງມາລະຍາດແດ່ຫຼາຍໆຢ່າງ ໃຫ້ຕົວເອງນັ້ນຮູ້ວ່າການໃຊ້ຊີວິດຢູ່ທີ່ເມືອງໄທມັນເປັນຍັງໄງ ອະໄລຍັງໄງ, ບໍ່ຕ້ອງອອກນອກກອບ ຢູ່ໃນ ເອີ້ນວ່າຫຍັງນະ, ບໍ່ອອກນອກลู่ນອກທາງນະ, ໃຫ້ຢູ່ໃນທີ່ທີ່ມີການກຳນົດໄວ້ໃຫ້ ຂອງຈຸດທີ່ວ່າຕົວເອງຈະໄປທຳງານ. ມີການຝຶກອົບຮົມຫຼາຍໆຢ່າງທຸກຄົນ. ອັນນີ້ກໍເປັນສິ່ງທີ່ວ່າພິມເຫັນແລ້ວກໍດີໃຈນະ ທີ່ວ່າໄວລຸ້ນລາວຈະໄດ້ທຳງານດີໆ ແລ້ວກໍມີສະຫວັດດີການທີ່ວ່າດີເໝືອນກັບພີ່ນ້ອງຊາວໄທນະ, ໂດຍສະເພາະກັບເລື່ອງຂອງການຮັກສາຫຍັງຕ່າງໆນະ ຟຣີ ຟຣີເໝືອນກັບພີ່ນ້ອງຊາວໄທທັງໝົດ, ທັງໆທີ່ວ່າພວກເຂົາກໍເປັນແຮງງານຈາກຕ່າງປະເທດ ຫຼືວ່າຈາກລາວນັ້ນແຫຼະ, ກໍຈະໄດ້ການຮັກສາຫຍັງທຸກຢ່າງກໍຟຣີເໝືອນກັບພີ່ນ້ອງຊາວໄທ, ຖືວ່າດີຫຼາຍນະທຸກຄົນ. ພ້ອມກັບຫຼາຍໆຢ່າງທີ່ວ່າຈະຕາມຫຼັງມາ, ຖ້າວ່າຜູ້ໃດຕັ້ງໃຈທຳງານ ກໍອາດຈະເປັນທີ່ຮັກຂອງເຈົ້ານາຍ ຂອງເພື່ອນຮ່ວມງານ, ກໍອາດຈະມີຫຍັງເຮັດໃຫ້ຊີວິດນັ້ນແຫຼະດີຂຶ້ນຫຼາຍນະທຸກຄົນ. ໂອ້ໂຫ ເຍອະມາກທຸກຄົນ, ໄວລຸ້ນນະເຍອະ ເຍອະສຸດໆເລີຍແຫຼະ. ຕາມຄລິບທີ່ທຸກຄົນໄດ້ເຫັນ ແລ້ວກໍເຄີຍຕິດຕາມຄລິບຜ່ານມາຂອງຊ່ອງຄົນພິມຫັ້ນແຫຼະທຸກຄົນ ວ່າຫຼາຍຂະໜາດໃດ. ຈັ່ງໃດກໍຂໍຝາກໃຫ້ພີ່ນ້ອງຊາວໄທນະ ຕ້ອນຮັບພີ່ນ້ອງຊາວລາວແດ່, ເພາະວ່າໄທລາວເຮົາກໍເປັນພີ່ນ້ອງກັນ, ແລ້ວກໍເລື່ອງຫຼາຍໆຢ່າງກໍມີຄວາມຄ້າຍຄຶງກັນເຍອະມາກທຸກຄົນ, ທັງອາຫານການກິນ ເສື້ອຜ້າໜ້າຜົມນະ ເຄື່ອງໃຊ້ຂອງສອຍຫຍັງຕ່າງໆ ເໝືອນກັນຫຼາຍຢ່າງແຮງທຸກຄົນ. ຈັ່ງໃດເຮົາກໍຄືພີ່ນ້ອງກັນນະ. ຂອບຄຸນຫຼາຍໆທຸກຄົນທີ່ວ່າເບິ່ງຄລິບຈົນຈົບນະ, ເຈີກັນຄລິບຕໍ່ໄປ. ຂອບຄຸນເດີ.